ເດີນທາງຕໍ່ ຄວາມສູງ ລຸຍ. ໂອ້ຍ ພີ່ນ້ອງ ມາຮອດນີ້ເຮົາຈະໄດ້ຂ້າມຂົວໄປເນາະ ຄ່າເສຍນີ້ເທົ່າໃດທຸກຄົນ? ເທົ່າໃດ? ດຽວກ່ອນເດີ. ຈະໄດ້ໄຕ່ຂົວນີ້ໄປເນາະ. ໂອ້ ໄວໄປໄວມາເນາະ. ອໍ ຢາກໃຫ້ພີ່ນ້ອງໄດ້ເຫັນນີ້ ຈັບໂທລະສັບແດ່ ຕາຍ ແກ່ງງໍແງງງໍແງງຢູ່. ເອົາ ໄປທາງເລີຍລະບາດນີ້. ລົງທາງນີ້ບໍ່ ຫຼືລົງທາງເລີຍ? ໂອ້ ໂອ້ ຕາຍ. ສົບກາງຊຽງຂວາງ. ຂ້າມທາງເລີຍລະບາດນີ້. ຮ້ານຂາສົ່ງ ລຸຍເນາະ. ທາງເຂົ້າບ້ານພີ່ນ້ອງເອີຍ. ເກີບເນາະ ເກີບແລ້ວ ທີມງານ ທີມງານ ກສນ. ໂອ້ ໂອ້ ຕາຍ ເລິກ ໂອ້ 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 ຕາຍ ໂອ້ ຕາຍ ໂອ້ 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 ເຈັບໄປລະ. ສະບາຍດີເນາະບັນດາທ່ານ, ຕອນນີ້ປັດຈຸບັນຂ້າພະເຈົ້າຢູ່ທີ່ ມສ ເມືອງວຽງ. ຖືວ່າໂຮງຮຽນນີ້ກໍເປັນ ມສ ແຕ່ວ່າກຳລັງຕັ້ງໃໝ່ເນາະ. ສ່ວນນັກຮຽນລະແມ່ນຄ່ອນ ຂ້າງວ່າມາຈາກຫຼາຍບ້ານ ແຕ່ວ່າຕ້ອງໄດ້ຂ້າມນ້ຳມາເນາະ. ມາແລ້ວກໍຊິໄດ້ມານອນຫໍພັກເນາະ ນອນຫໍພັກ. ດຽວເຮົາຊິພາໄປເບິ່ງຫໍພັກຂອງນັກຮຽນເນາະ ຊິເປັນແນວໃດ ພາໄປເບິ່ງ. ຈຸດນີ້ເປັນຈຸດກະຈາຍນ້ຳ. ໜາວຍັງບໍ່? ໜາວບໍ່? ໜາວ. ໂອ້ ນຸ່ງເສື້ອບາງອັນນີ້ກໍໜາວແລ້ວເນາະ. ຈຸດນີ້ແມ່ນຫໍພັກຂອງນັກຮຽນເຮົາເນາະ ເປັນແຕ້ມເຮຍ. ເປັນເສື້ອສັ້ນເສີຍກາງເມືອງເນາະ. ມີມຸ້ງຢູ່ຫວາ? ນອນກາງມຸ້ງບໍ່? ກາງ ແມ່ນຫວາ? ຫຍັບອອກໜ້ອຍໜຶ່ງ ຜູ້ຖ່າຍມັນ ນອນກີ່ຄົນ? ສີ່ຄົນ ນອນອັດກັນຢູ່ແນວນີ້ ນອນຢູ່ນີ້ໄດ້ສີ່ຄົນ ນອນເປັນນອນຄື ນອນເບິ່ງ ໂອ້ ສີ່ຄົນເຫາະ. ໂອ້ ກະຊິຫາໜາວນີ້ກໍບໍ່ໜາວເຫາະ. ໂອ້ ອ້າຍຖ່າຍຜູ້ກ່ອນ ຜູ້ຖ່າຍນີ້ຜູ້ໜຶ່ງກ່ອນ. ແຕະມາເຮຍ. ເຮັດໃຫ້ກິນ ມັນເຂົ້າແລ້ວລະ. ນອນກາງມຸ້ງຢູ່ຫວາ? ກີ່ຄົນນອນຢູ່ນີ້? ຮະ? ສີ່ຄົນ. ໂອ້ ເບິ່ງແດ່ເນີ ໄຟຫັ້ນເນີ. ອັນນີ້ນັກຮຽນເນາະ ນັກຮຽນນອນຍັງບໍ່ທັນຕື່ນ. ອັນນີ້ກໍຫໍພັກ. ໂອ້ ຫຼາຍພີ່ນ້ອງ ນອນໜາວ. ແລ້ວນອນກີ່ຄົນຢູ່ນີ້ນະ? ນອນສອງຄົນ. ບໍ່ໄດ້ກາງມຸ້ງຫວາ? ໂອ້ ບໍ່ກາງເລີຍ. ໜາວແຮງບໍ່ມື້ແລງ? ໜາວບໍ່? ໄປຕໍ່ ຫໍພັກ. ໂອ້ຍເນາະ. ຮອດຍາມໜາວມາແລ້ວ. ຮຽນຫ້ອງເດີໄດ້ອັນນີ້ ມ.1 ຮຽນ ມ.1 ໃສເບິ່ງ ໜ້າມາເບິ່ງ ຮຽນ ມ.1 ບໍ່ຕົວະຕິ ມ.1 ໜາວແຮງບໍ່? ໜາວບໍ່? ໜາວເນາະ ໜາວເນາະ. ຫັນທາງຂ້າງໜ້ອຍໜຶ່ງ ຫັນທາງຂ້າງໜ້ອຍໜຶ່ງ. ເອີ ມາເອົານ້ຳ. ອັນນີ້ກໍຮຽນ ມ.ເດີລະນີ້ ມ.3 ລະ. ບ້ານຢູ່ຊິເດີ ແຮ່ພຸ້ນ ແລ້ວມາພັກຢູ່ຫໍພັກນີ້. ໂອ້ ກໍອ້າວໜາວແຮງແທ້ເນາະ ຍາມໜາວແລ້ວນະ ຜູ້ຍັງໜາວ. ກໍເລີຍຫໍພັກຢູ່ກະເດີ ຫໍພັກຢູ່ທາງເທິງພຸ້ນ. ທາງລຸ່ມຫັ້ນແມ່ນຫໍພັກບໍ່? ແມ່ນບໍ່? ແມ່ນຫໍພັກຫວາ? ທາງລຸ່ມມັນກໍແມ່ນເບິດ. ໂອ້ ງຮຽນກໍບໍ່ທັນສ້າງແລ້ວເນາະ. ອັນນີ້ໜ້າຈະເປັນຫໍພັກນີ້ນະ. ໂອ້ ສະບາຍດີເນາະບັນດາທ່ານ ຖືວ່ານັກຮຽນຢູ່ນີ້ອາກາດເລີ່ມໜາວແລ້ວເນາະ ແຕ່ຄືຮູ້ເນາະວ່າເຂົາເຈົ້າບາງໜ່ວຍແຕກມາເຮຍເນາະ ອາກາດໜາວ ແຕ່ບາງຄົນກໍມີຢູ່ເນາະຜ້າຫົ່ມ ແຕ່ວ່າຄ່ອນຂ້າງວ່າບາງແດ່ເນາະຜ້າຫົ່ມ ແລ້ວກໍບາງຄົນກໍບໍ່ມີມຸ້ງເນາະ ກໍຄ່ອນຂ້າງວ່າລຳບາກອີ່ຫຼີເນາະ ລຳບາກອີ່ຫຼີ. ແຕ່ວ່າໂຮງຮຽນດຽວນີ້ກໍກຳລັງສ້າງ ແຕ່ວ່າກໍຍັງດຳເນີນຢູ່ເນາະ ດຳເນີນຢູ່. ເຂົາເຈົ້າດຽວນີ້ກໍຮຽນຢູ່ຮຽນໃໝ່ ດຽວພາໄປເບິ່ງໂຮງຮຽນເປັນຈັ່ງໃດ.